ເຮົາວ່າຊິອັນມາເດັດກິນຢູ່ນີ້ເດ້. ເຮົາກໍຊິມາເດັດກໍນີ້. ຄິດວ່າຊິມາຫົດສວນ ຫຼືຊິມາເດັດ. ອັນແມ່ຈັນກ່ອນວ່າ ຄວາມຄິດເຮົາຄືກັນເລີຍເນາະ. ມື້ນີ້ຄືກັນເລີຍເນາະ ມື້ນີ້ເນາະ. ມາສວນແລ້ວ ບັດນີ້ກະກັບກຸກກິກ ໃຈຕົງກັນເນາະ ທັງມາຫົດສວນ ທັງມາເອົາໝາກມອນ. ປ້າເອົາກະປຸກໃຫ້ພ້ອມ. ແມ່ຈັນເອົາກະປຸກໃຫ້ຄົນລະອັນ ໄປເກັບໝາກມອນ. ມີສອງຕົ້ນອີກເດ້ຫັ້ນ ກຸກກິກ ຄົນລະຕົ້ນ. ເກັບເອົາແລ້ວບໍ່? ສະບາຍດີ ສະບາຍດີທຸກຄົນ ສະບາຍດີຕອນແລງເດີ. ມື້ນີ້ຊິອອກໄປຫົດສວນເນາະ ໄປຫົດສວນໃຫ້ແມ່ຈັນ ເພາະວ່າຕັ້ງແຕ່ປູກມາຍັງບໍ່ມີເວລາໄດ້ໄປຫົດສວນໃຫ້ລາວເລີຍ. ມື້ນີ້ກະວັນທິດເນາະ ໄປຫົດສວນ. ໂອ້ ລັອກ ຊິໄປຫົດສວນໃຫ້ນ້ອງ. ຫາກໍເຮັດວຽກເຮືອນແລ້ວ ແລ້ວກໍຊິອອກໄປລະ ຊິອອກໄປເລີຍ ເພາະວ່າຕອນນີ້ແລງແລ້ວເນາະ ຕອນນີ້ເປັນເວລາ 4 ໂມງປາຍ 5 ໂມງຫຍັງແລ້ວເນາະ. ດຽວຢ້ານມັນຄ່ຳຫັ້ນນະ ຢ້ານມັນຄ່ຳ ກໍຊິບໍ່ທັນເຮັດອີ່ຫຍັງ ກໍເລີຍຊິອອກ. ເບິ່ງແມ່ ພໍແຕ່ອັນຕອນອອກມານະ ຍັງແດດອະແທ້ວ່າ ພໍແຕ່ອອກມາໜ້ອຍດຽວ ແດດເລີ່ມອ່ອນລະ ເພາະວ່າດຽວນີ້ມັນຄ່ຳໄວຫັ້ນນະເນາະ. ອອກມາແປັບດຽວໜຶ່ງໄດ໋ນີ້ ຕາເວັນຄືວ່າຊິລັບຂອບຟ້າແລ້ວເນາະ. ເພາະວ່າຕອນເຮົາອອກມາເມື່ອກີ້ຍັງແດດໆຢູ່ເດ້ ແປັບດຽວ ຄ່ຳໄວອີ່ຫຼີ ຍາມນີ້ນະ. ຮອດອັນຮ້ານອ້າຍອູ່ແລ້ວ. ໂອ້ ລູກຄ້າຊ່ວງຍາມແລງນີ້ຫຼາຍເລີຍນີ້ ແມ່ຈັນຂາຍເຄື່ອງ. ເຮົາກໍຊິໄປຫົດສວນກ່ອນ. ໄດ້ຍິນແມ່ຈັນວ່າ ກຸກກິກມາຫົດສວນຫວາ. ໂອ້ ເອົາ ເຮັດວຽກເຮືອນແລ້ວລະ ເຮັດວຽກເຮືອນແລ້ວລະຫວາ. ກຳລັງວ່າຊິມາຫົດສວນໃຫ້ ກຳລັງຄິດວ່າຊິມາຫົດສວນໃຫ້ແມ່ຈັນ ເພາະວ່າຕັ້ງແຕ່ຕອນເຮັດຍັງບໍ່ໄດ້ມາຫົດເລີຍ. ອຸ້ຍ ອັນນີ້ ຮະ ເດ້ ທັນປູກນຳອັນ ນຳແມ່ ໄປໄຕ ນຳແມ່ຈັນໂຕນີ້ເດ້ ອັນຫອມບົ່ວ ແລ້ວກະຫອມປ້ອມ ຜັກປັງ. ເດ້ ຢູ່ແຖວ ຢູ່ສວນໂຕນີ້ແຫຼະ. ລະຫອມລາດນີ້ ອັນ ຍັງບໍ່ທັນໄດ້ອັນຊ້ຳ ພໍດີເພິ່ນໄປເອົາ ບໍ່ໄດ້ໄປເອົາມື້ນັ້ນນະ. ນີ້ລາວເອົາມາປູກແລ້ວນີ້. ຍັງບໍ່ໄດ້ປູກ. ເພິ່ນຊິເອົາໄວ້ອັນນັ້ນ ອັນນີ້ນະ ບົງຜັກສະຫຼັດ. ກຸກກິກມາຫົດແລ້ວເນາະ ເພາະວ່າແມ່ຈັນບໍ່ມີອັນ ບໍ່ມີເວລາມາຫົດ. ເພາະວ່າເພິ່ນຄາເອົາອອໂຕ້ແລ້ວກໍຂາຍເຄື່ອງ. ແຖວນີ້ຫົດບໍ່ລະວະນີ້ກິກ? ຫົດບໍ່ລະ? ຍັງຫວາ? ຍັງໜ້ອຍໜຶ່ງ. ເອົາ ພໍດີຫົດຊ່ວຍກັນເລີຍເນາະ. ຍັງອັນໜຶ່ງ ໝາກຖົ່ວ. ມາ ຊິມາຫົດແລ້ວ ບໍ່ໄດ້ເຫັນກຸກກິກຫົດ ວ່າແລ້ວ ອັນແມ່ຈັນເພິ່ນບໍ່ມີເວລາມາຫົດ. ເຫັນແມ່ປ້າເອົາອອໂຕ້ຢູ່. ພໍດີກຸກກິກລາວມາຫົດຊ່ວຍ ມາສອງຄົນພໍດີ ມາຫຼາຍໂພດ. ໜ້ານີ້ຫົດແລ້ວຫວາ? ຫົດແຫຼະ ພໍດີເຮົາຫົດແລ້ວນັ້ນ ຫວາ? ຍັງເປັນຂຸມຫັ້ນ ອ້າຍຕິກ. ມັນເປັນຕົວຂຸມ. ຄົນຫຼາຍໂພດນະເຈີຍ. ມີຫຼາຍໂພດເນາະ. ມື້ນີ້ເພິ່ນຫຼາຍໂພດ. ຄ່ອຍເດ້ຕິກ. ເຮົາກໍສ້າງວີລະກຳແລ້ວກໍມື້ກີ້ນີ້ນະ. ແບບບໍ່ໜຶ່ງ. ຫົດແຫຼະນີ້. ໄອ້ໂຕຢູ່ສັງກະສີຫັ້ນບໍ່ທັນໄດ້ປູກຕິ ອັນນັ້ນ. ເຮົາກໍເລີຍບໍ່ຫົດ. ຕາຍ. ມື້ບໍ່ມີຄົນກໍບໍ່ມີໃຜຮອດເນາະ ມື້ມີກໍມີຄົນສອງຄົນສາມຄົນ. ຕິໄດ້ເອີ້ນມີນາບໍ່ມານຳອີກເນາະ. ດຽວອ້າຍໂຕ້ຍມາອີກ. ຫົດສວນໃຫ້ແມ່ຈັນກ່ອນຫວາ. ອັນນີ້ຫົດຊ້ຳອີກເນາະ. ຫົດຫຼາຍໆ ລູກ ມັນຊື່ນ ເພາະວ່າມັນ ຫາກະປູກຫວາ. ແມ່ໂຕມາເຮີມື້ນັ້ນຫັ້ນແຫຼະ. ໄອ້ແມ່ວ່າເອົາມາເຮີ. ໄປເອົາລະມັນຄ່ຳກ່ອນ. ອັນວ່າງ ອັນນັ້ນແມ່ເສີຜັກອັນຫອມປ້ອມເດ້. ຜັກອັນອອກອັນນີ້ ວ່າງໂຕນີ້ນີ້. ວ່າງນັ້ນແຫຼະ ອອກໃສ່ຫອມປ້ອມກ່ອນ. ໄດ້ຫຍັງຄຸ້ມອັນນີ້ພ້ອມ. ເອົາລູກໄປໃສ? ໄປຕະຫຼາດລູກ ໄປຊື້ເຄື່ອງ ເບຍກໍໝົດ. ໂຕເອີຍ ມາຫຼິ້ນນ້ຳແມ. ໄປລ້າງມື ແຮງມາກ. ຈອຍເອີຍ ອັນສຽງດັງຂະໜາດໃດເນາະຫັ້ນເນາະ. ເອົາ ເອື້ອຍຕິກຍັງບໍ່ເຫັນຫວາ? ໂຕເອື້ອຍອູ້ເອົາລົງເພຈນະ. ໂຕຕູ້ນັ້ນຫວາ? ໂຕຕູ້ຈ້ອຍອັນລີເອົາໂຕ. ເຫັນແລ້ວ. ຈ້ອຍເອີຍ ວ່າໂຕ ປ້າ ເວົ້າຊັດຂະໜາດເນາະ. ຄົນມາເມັ້ນຢູ່ອັນລົງກຸ່ມນະ ດີແຕ່ບໍ່ວ່າຈ້ອຍແຄວໂວ. ເອື້ອຍຕິກເຮັດວຽກຫຍັງແລ້ວລະ? ເຮັດແລ້ວ. ເຮົາຫຸງເຂົ້າແລ້ວເຮົາກໍອອກມາເລີຍ. ກິນເຂົ້າເຈົ້າຫວາ? ຕອນແລງສ່ວນຫຼາຍກິນເຂົ້າເຈົ້າ. ເຂົ້າເຈົ້າທັງເຂົ້າໜຽວ. ມື້ອື່ນວັນຈັນແລ້ວເນາະ ໄວໆເນາະ. ເນາະ. ເອື້ອຍຕິກ ຢ່າລະວັງເດ້ ເອື້ອຍຕິກເຮົາເມື່ອກີ້ນີ້ນະນີ້ ແບບໜຶ່ງເລີຍ. ພໍດີເອົາໂຕມາຈອບເບິ່ງ ພໍດີງ່າຍໃຫ້ເອົາໂຕເບິ່ງ. ຍ່າງອ້ອມກັນ. ເມື່ອວານເຈົ້າໄປອັນນັ້ນເນາະ ໄປຮອດແຊດຫວາ? ແມ່ນ ອັນເອື້ອຍອູ້ມາໂທຫາຕິກບໍ່ໄດ້ວ່າຊັ້ນເດ້. ພໍດີໄປຢອດນ້ຳສົ້ມ 9 ໂມງ ພໍດີໄປ ສ່ວນຊິແລ້ວ 12 ໂມງພີ້ນະ ຈົນວ່າເມື່ອຍເລີຍ. ໂອ້ ໄປຫຼິ້ນ ລອຍເລີຍ ວ່າ ມີແຕ່ແນວແຊບໆ. ປ້າ ແກງໜໍ່ຕຳບັກຫຸ່ງ ຫອມໆ ເປກະ ຫົດແລ້ວແມ ໄປຫົດອີກ. ຫົດແລ້ວກໍຫົດອີກ. ຫົດເລື້ອຍໆໄປ ຫົດໄວ້ເພື່ອມື້ອື່ນ. ຝາກມື້ອື່ນມາຕາຍເບິດ. ມີແຕ່ຜູ້ຄັກໆມາຫົດສວນ. ຢູ່ເຮືອນເຈົ້າກໍເຮັດຫວາ? ບໍ່ ກໍບໍ່ໄດ້ເຮັດ ມີແຕ່ອັນບໍ່ມີດິນເຮັດນະ ບໍ່ມີບ່ອນເຮັດ. ແຄບໂພດ. ເຮັດເອົາອັນ ແມ່ເຮົາຢູ່ເຮືອນເພິ່ນເອົາອີ່ຫຍັງ ເອົາອັນ ເອົາປູນໂຕອີ່ພໍ່ຕັດແລ້ວຫັ້ນນະ ມາເຮັດເປັນອັນນັ້ນນຳ ປູກອັນນັ້ນອັນນີ້. ຮະ? ເຮັດເປັນຂອບອັນນີ້ນີ້ຫວາ? ເຮີ ແມ່ເຮັດເປັນແນວນີ້ຫັ້ນນະ ວາງໄວ້ແຖວຂອບນານຫັ້ນນະ. ເປັນທີ່ແຈຫວາ? ປູກຊື່ໆນະ ປູກໃສ່ອັນນັ້ນຊື່ໆ ປູກພວກອັນໝາກແຕງ ໝາກອັນເດີໃສ່ອັນນັ້ນຊື່ໆ. ຈະເຮັດແມ່ນຮ້ານຫອມ. ພໍໄດ້ເກັບກິນເນາະ. ຫອມລາບ ຍັງໄດ້ຊື້ກິນຄືເກົ່ານະ. ຫອມລາບເຮືອນເຮົາກໍຫຼາຍຢູ່ ມັນແຕກອະເດ້ ແຕກແລ້ວມັນຫຼາຍລະ ໂຕບົ້ງກິນມັນ ແມວນ້ຳສະໄຫຼຮວດມັນນີ້. ຢູ່ເຮືອນຄິດກໍເຮັດອັນນັ້ນ ເຮັດສວນ ເຮັດກໍ ອັນນີ້ກະເຮົາກໍຄິດວ່າເຮັດຄືແມ່ເຮົາຫັ້ນເດ້ ອັນຂອບອັນນີ້ແມ່ເຮົາເອົາດິນບລັອກມາເຮັດ ລະເອົາປູນຢອງໃສ່ຫັ້ນນະ ເພິ່ນເທພື້ນເບິດເດ້. ມື້ນັ້ນເຫັນຢູ່ ມື້ນັ້ນໄປອັນ ແຕ່ມື້ບຸນບ້ານຫັ້ນແຫຼະ. ຍ່າງໄປທາງນັ້ນ ອັນໄປອັນວັດຫັ້ນນະ. ວ່າ ໂອ້ ລາວເຮັດນານຄັກໆເວີຍ ເອົາອັນດິນບລັອກແປງຂອບ. ໂອ້ ຖ້າເວົ້າໄລ່ເປັນເງິນດິນບລັອກກໍເບິດປະມານລ້ານສອງລ້ານ. ເອົາໄປກໍ່ສວນນານຄັກເວີຍ. ສວນນີ້ບໍ່ໂຫດຫຼາຍກໍຈະໄປດອກ. ຫຶ? ນີ້ນະ ໜ້ານີ້. ນັ້ນແຫຼະ ມັນຫຼາຍກໍຍັງຕາຍ. ຫອມລາບນີ້ຕິມັນມັກນ້ຳເນາະປ້າເນາະ. ຫອມລາບມັນມັກນ້ຳຫວາ? ວ່າຊິຫົດໂຕນີ້. ອຸ້ຍ ນີ້ໆ ຍັງແຖວຂາກ້ອງເຮົາຍັງບໍ່ໄດ້ຫົດກໍ ຍັງຫວາ? ມີຄຸ້ມກໍຢູ່ແຖວນັ້ນ ມີຄຸ້ມວ່າຊັ້ນ ມີນ່ານອັນນັ້ນ. ມັນເປັນເດີຫວາ? ເອົາ ຫົດຊ້ຳ ມັນກໍໄດ້ຫົດອັນນັ້ນ. ລາດເດີ ໄອ້ຕິກເອີຍ. ຜັກບົ້ງ ມື້ກີ້ນີ້ຕອນອັນຢຽບອັນນັ້ນຫັ້ນ ທັງຂາກ້ອງທັງຫິ້ວບົວເດ້. ຖ່າຍທັນບໍ່ນີ້? ເອີ ມອດ ເວີຍ ເບິ່ງອໍໂຕ້ມາຈອບເບິ່ງພີ້ນະ. ມື້ນີ້ອໍໂຕ້ຄືບໍ່ປາກວະ? ອໍໂຕ້ຄືບໍ່ປາກວະ? ເອີ ເຮົາວ່າຊິອັນມາເດັດກິນຢູ່ນີ້ເດ້. ອ້າວ ເຮົາຊິມາເດັດກະນີ້. ຄິດວ່າຊິມາຮອດສວນແລ້ວຊິມາເດັດ. ເອີ ໝາກໝໍນອັນແມ່ຈັນກ່ອນວ່າ ຄວາມຄິດເຮົາຄືກັນເລີຍເນາະ. ມື້ນີ້ຄືກັນເລີຍເນາະ ມື້ນີ້ເນາະ. ມື້ກີ້ນີ້ຍັງເວົ້າກັບແມ່ປ້າວ່າຮອດສວນແລ້ວຊິໄປເອົາໝາກໝອນໄປໄວ້ກິນໄປໂຮງຮຽນພ້ອມເລີຍ. ແຊບ ແຊບ ມັນຫວານນີ້. ນ້ຳອັນຢູ່ຮ້ານກິນຄືນຄືກັນ. ເອີ ເຂົາເອົາໝາກໝອນນີ້ແຫຼະເນາະ ເຮັດເນາະ ເອົາໄປຂາຍໃຫ້ເຂົາເນາະ. ເຂົາບໍ່ໄດ້ເອົາສົດໆເດ້ ເຮັດເນາະ. ເນາະ ຄືວ່າບໍ່ເປັນແນວເດີບຸ ດອງຫວາ ເຂົາເອົາມັນມາໄວ້ດົນຕິເນາະ ຮູ້ສຶກວ່າກິນບໍ່? ເອີ ໄປເກັບໝາກໝອນເຊີອັນນີ້ຜູ້ລະກັບເດີ. ແມ່ນລະບໍ່ ມືດຳໆ ລະມ່ວນໆ. ມືກຳ ເອີ ແມ່ນລະບໍ່? ເອີ ແຊບກະເດ້ ຄືວ່າເປັນຕິດໆໆດຽວເລີຍເນາະ ງຶດເນາະ ເປັນຕະຫຼອດຕະຫຼອດ. ເອີ ຫັ້ນແຫຼະ ເຮົາຄິດວ່າແມ່ນໝາກໝອນພັນກໍ ອໍ ອີ່ແມ່ວ່າມາຕັດກ້າງມັນແລ້ວໄປປູກຊິໜ້າບ້ານຄືຂອງແມ່ປ້າ. ເອົາໄປເຮັດອັນນີ້ ອັນນີ້ກໍນ້ຳມັນ ເນາະ. ເອີ ໄອ້ຕິກ ເຮົາເຮັດປັ້ນເນາະ ໄອ້ຕິກເນາະ. ປັ້ນ ເອີ ເອົາໃສ່ຫຼາຍໆ ປັ້ນສົດ ເອົານ້ຳມັນເນາະ. ເຫັນບໍ່ ຢູ່ອັນບ້ານຫີນຕໍ່ຫັ້ນນະ ມັນບໍ່ແມ່ນພັນນະ ມັນນ້ອຍໆເນາະ. ເອີ ເຮົາເຄີຍຈອດລົດກິນຢູ່. ເອົາທາງມາຫັ້ນເດ້ ທາງໂຄ້ງຫັ້ນ. ດູເມືອງມັນເດ້ ດູແພງມັນເດ້ ແທ້ກໍ ຈັກໜ້ອຍມັນກໍເວົ້ານຳ ແທ້ກໍ. ມື້ນີ້ງຽບແທ້ໂຕ ຫັ້ນແຫຼະ ອາລົມບໍ່ດີ ອາລົມບໍ່ຈ່ອຍ ອາລົມບໍ່ຈ່ອຍ. ແລ້ວລະບໍ່? ຫົດໝົດ ເອີ ຫົດຕື່ມອີກເລີຍ ໃຫ້ມັນໄດ້ກິນນ້ຳຫຼາຍ ໆ. ຫົດເພື່ອມື້ອື່ນເນາະ. ຢ້ານມື້ອື່ນແມ່ປ້າລຸກມາຫົດບໍ່ໄດ້ ມັນໜາວ ໜາວເນາະ ຊ່ວງນີ້ເນາະ. ແມ່ນ ເລີ່ມໜາວລະ. ຫົດລືມຊອງ ຫົດລືມໜຶ່ງຢູ່ໃນຊອງກຸກກິກເດີ ຫົດລືມຊອງຢູ່ໃນຊອງສາວຕິກ. ໃຈຕົງກັນເນາະ. ເອີ ຊິໄປເອົາໝາກໝອນກໍຊິໄປເອົາຄືກັນອີກບັດນີ້ ເອົາ. ໄດ້ລະ ຊິໄດ້ໄປເອົາໝາກໝອນໄດ້ບັດນີ້ເນາະ. ເອີ ຈັກໜ້ອຍຊິບໍ່ເຫັນໝາກໝອນລະ. ຫົດແລ້ວບັດລະເນາະ ບັດນີ້ຍັງຜູ້ໃດຊິມາຫົດອີກເນາະບັດນີ້. ເອີຍ ມີໜ້າ ຈັກໜ້ອຍໄອ້ໂຕ້ຍ ໄອ້ໂຕ້ຍກັບໄອ້ອູ້ປ່ຽນກັນເຂົ້າແລ້ວບັດນີ້ນະ. ມັນຂຶ້ນໄວຍ້ອນມີຄົນມາຫົດ. ເອີເນາະ ຖືວ່າມັນຂຶ້ນໄວເດ້ເນາະປ້າເນາະ ແປັບດຽວຕິດເລີຍ. ໄປ ບັດນີ້ເຮົາໄປເອົາໝາກມອນກັນ. ພາສາໄທເອີ້ນໝາກຫຍັງ? ບໍ່ຮູ້ເດ້. ມອນເບີຣີ ວ້າ ເຊີຣີ. ໄປ ຫຼັງຈາກຫົດສວນແລ້ວ ບັດນີ້ກະກັບກຸກກິກ ໃຈຕົງກັນເນາະ ທັງມາຫົດສວນ ທັງມາເອົາໝາກມອນ. ປ້າເອົາກະປຸກໃຫ້ພ້ອມ. ແມ່ຈັນເອົາກະປຸກໃຫ້ຄົນລະອັນ ໄປເກັບໝາກມອນ. ມີສອງຕົ້ນອີກເດ້ຫັ້ນ ກຸກກິກ ຄົນລະຕົ້ນ. ເຄີຍເກັບເອົາແລ້ວບໍ່? ເຄີຍມາເກັບແລ້ວບໍ່? ມີແຕ່ກິນ ກິນຜ່ານໆ ກິນສີ່ຫ້າໜ່ວຍນີ້ແຫຼະ ຍັງບໍ່ໄດ້ມາເກັບຈັກເທື່ອ. ໂອ້ ອັນນີ້ເພິ່ນຖາງວ່າເນາະ ມັນຄືວ່າຕາຍວ່ານີ້ນະ ຫຍ້ານີ້ນະ. ເອີ ຫຼືວ່ານ້ຳຖ້ວມຫວາເນາະ ນ້ຳຖ້ວມແລ້ວມັນຕາຍຫວາ. ບໍ່ຕິ ໄອ້ໂຕ້ຍຕັດຕິບໍ? ເດ້ ມັນຄືເປັນຮອຍຕັດຢູ່. ດອກອີ່ຫຍັງວະນີ້? ດອກອະໄລເອີຍ ງາມໆ ພຸ້ນນະ ມີຫຼາຍເນາະ. ວ້າວ ແມ່ ຕັ້ງຫຼາຍແທ້ເດ້. ປີກາຍນີ້ຄືວ່າຫາກະກິນຕອນນັ້ນ ຊ່ວງອ້າຍອັນແນ່ມານະ ມາບັດນີ້ຄືວ່າເປັນອີກວ່າ ຫຼາຍໆ ພຸ້ນນະ. ແບບມາເຫັນຕົວຈິງນະແຮ່ງຫຼາຍເລີຍນີ້ນະ ແຕ່ວ່າຖ່າຍຢູ່ ມັນບໍ່ຄືວ່າຢູ່ກ້ອງຄືບໍ່ເຫັນດີປານໃດເນາະ. ນີ້ມີສອງຕົ້ນ. ວ້າ ຕົ້ນນີ້ແຮ່ງຫຼາຍ ສຸກແບບກ້ຳໝົດເລີຍນີ້ນະ. ເນາະ ມີແຕ່ອັນໃຫຍ່ໆ ໄອ້ແດງໆ ກະປ້າ ຕອນນັ້ນຫັ້ນແມ່ປ້າກັບຈຸເພິ່ນພາກັນເອົາມາເຮັດອັນ ມາກິນສົ້ມ ເອີຍ ໜ່ວຍແດງໆ. ຈ້ຳເກືອກິນກະແຊບເດ້. ປີມັນເປັນແລກໆ ຫັ້ນນະ. ຂາຍກະປຸກກ່ອນ ຂາຍຈັ່ງໃດບັດນີ້? ຂາຍແນວໃດກະປຸກນີ້? ອັນນັ້ນຈະໄປບີບກົ້ນມັນຄືເຮົາຫັ້ນແຫຼະ. ເຮັດແນວໃດ? ມີລັອກອີກນີ້. ລາວດຶງອັນນີ້ມັນເນາະ. ເຮົາກໍດຶງ ວ່າລະມັນຄືບໍ່ອອກຊັ້ນເດ. ດຽວເກັບກ່ອນ. ຄັກເນາະ ມີຢູ່ນະ ເນາະ. ຄັກ ກ່ອນໄປໂຮງຮຽນກໍຕ້ອງປາກດຳກ່ອນ. ເມື່ອເຮົາໄປກິນນັກຮຽນ ມັນກໍມາກິນເນາະ. ມັນດຳຮອດຊຸດນັກຮຽນພຸ້ນຫວາ. ພົກໄປເລີຍນະ. ໂອ້ ສະອອນ ອຸ້ຍ ຕົກ. ເອົາໄປສູ່ອີ່ແມ່ກິນກ່ອນ ອີ່ແມ່ກໍມັກຢູ່ນີ້. ແມ່ກໍມັກກໍ ແມ່ນ ໜ່ວຍໃຫຍ່ໆ ພຸ້ນ ເບິ່ງແມ່. ຢູ່ໂຮງຮຽນຫັ້ນມີຕົ້ນໜຶ່ງ ນັກຮຽນຫາປີນຈົນມັນບໍ່ມີຮອດໝາກນະ ໝາກຂຽວໆ ກໍຍັງເອົາແມ. ຕາຍ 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 ຄັນເຂົາມາເຫັນແນວນີ້ແຮງຄັກເລີຍເນາະ. ເດັກໆ ຖືກໃຈສິ່ງນີ້. ປ້າ ພຸ້ນນະ ໃຫຍ່ເດ້. ແມ່ນ ຢູ່ໂຮງຮຽນເລີຍ. ບາງມື້ກໍມີວຽກກໍອອກມາ. ເອີຍ ສອນອັນ ພາສາລາວ ວັນນະຄະດີ ແລ້ວກະສິລະປະ ດົນຕີ ເຕັກໂນໂລຊີ. ໂອ້ ຫຼາຍວິຊາ. ແລ້ວກະພື້ນຖານວິຊາຊີບ ຫ້າວິຊາ. ຕອນສະຫຼຸບຄະແນນຫັ້ນຕິລະ ກັບແຕ່ງບົດສອນຫັ້ນນະ. ໂອ້ ຄັກສຸດເນາະ ແຕ່ງບົດສອນ ສຸດ. ວ້າວ ເບິ່ງແມ ເຈັບໝອງເລີຍ. ເຕັມເລີຍ. ຊ້ຳຊິກິນເນາະ. ເລືອກເອົາແຕ່ເນື້ອກຳໆ ໄວ້ ມັນຫວານ. ເອົາໄປເຮັດອັນນັ້ນເນາະ ເຂົາເຈົ້າເຮັດຫວາຍຫວາ. ກໍໄດ້ເດ້ນີ້ນະ. ມີອັນປັ່ນ ມີອັນປັ່ນບໍ່ລະ? ເຮັດປັ່ນ ບໍ່ໃສ່ນ້ຳຕານ. ບໍ່ໃສ່ນ້ຳຕານເລີຍນະເນາະ. ກິນນ້ຳມັນສົດໆ ເລີຍນະ. ເປັນຢາກໍ. ໂອ້ຍ ໂອ້ຍ ໃຜຈົ່ມຫາເນາະ. ຈຳຟິດ ຈຳຟິດຢູ່. ຊີມມັນກ່ອນ. ເດ້ ກຳມາດຽວນີ້ຊ້ຳລະ. ຢູ່ນີ້ກະ ຕອນໄປໂຮງຮຽນໄປແລ້ວບໍ່ມີນ້ຳລ້າງອອກ ຂຽນໜັງສືກະດຳໆ ຕິດປຶ້ມອີກ. ເອົາໃສ່ຖົງເສື້ອນີ້ເນາະ ໃສ່ຖົງເສື້ອນັກຮຽນນີ້ຕິດດີສຸດ. ຍ້ອຍປານນັ້ນນະ. ຢູ່ໂຮງຮຽນຫັ້ນ ເຂົາເຈົ້າກະມີກົດລະບຽບບໍ່ເອີຍຕິດ? ມີແທ້. ແມ່ນ ບໍ່ ຄັນເຫັນ ຄັນນັກຮຽນເອົາໄປກະໃໝ ປັບໃໝ ແລ້ວກະຕັດຄະແນນພ້ອມ. ຊົງຜົມ ຊົງຜົມຄືກັນ ຕັດຄະແນນ ບໍ່ຖືກລະບຽບແລ້ວກະຕັດຄະແນນ. ບາງອັນກະກວດກໍ ທິດໜຶ່ງກວດເທື່ອໜຶ່ງ. ບໍ່ດີວ່າ ອາຈານກວດລະບຽບຂອງ ອັນມັດທະຍົມ ອັນປະຖົມຫັ້ນແມ່ນຄູປະຈຳຫ້ອງກໍຈະກວດເດ້ ແຕ່ມັດທະຍົມນີ້ກໍແບບດົນໆລະຊິແຕ່ງຕັ້ງອາຈານໄປກວດແບບຊີ້ນະ. ເຂົາເຈົ້າອັນນັ້ນບໍ່? ຈັບກໍບໍ່ລອດລະ. ໂອ້ຍ ນີ້ເລະລະ ເນົ່າຕິບໍ່? ເຂົາເຈົ້າກຳລັງຊິສ້າງມັດທະຍົມ ມໍປາຍ. ແມ່ນ ຈັ່ງຊິເຮັດມໍ. ມໍ 5 ມໍ 6 ມໍ 7 ຄົບເລີຍ. ເພິ່ນກຳລັງເລີ່ມ ໜ້າຈະປີໜ້າຫັ້ນແຫຼະ ເບິ່ງຊົງນີ້ ປີໜ້າ ແລ້ວກໍພວກມໍ 4 ຕໍ່ ມໍ 5 ເລີຍຊີ້ນະ. ກຸກກິກຊິເຂົ້າຢູ່ພຸ້ນຫວາ? ຊິຍ້າຍຢູ່ພຸ້ນຫວາ? ຍ້າຍຢູ່ພຸ້ນກໍດີ. ແຕ່ຊິເປັນດີເຮົາໄດ້ ໄດ້ຢູ່ຕິ ກຸກກິກຮຽນໄດ້ຢູ່ຕິ? ໄດ້ ເດ້ ໄດ້ຢູ່. ແຕ່ບໍ່ເກັ່ງພວກຄິດໄລ່ ແມ່ນວ່າບໍ່ເກັ່ງບໍ່ໄດ້ເລີຍ. ຮຽນເພີ່ມເອົາກໍໄດ້ ມັນກໍມີຮຽນເພີ່ມເດ້. ແມ່ນຫວາ? ຄັນບໍ່ໄດ້ພາສາລາວກໍມີຮຽນເພີ່ມສະຫຼະ ເອື້ອຍກໍຍັງໄດ້ສອນເພີ່ມສະຫຼະ. ມີຄົນຮຽນຫຼາຍ. ໂອ້ ອະຍະ ເພາະວ່າໄດ້ບັງຄັບເຂົາເຈົ້າຮຽນແດ່. ມ.ປາຍກໍໄດ້. ເຂົາ ເພາະວ່າເຂົາບໍ່ໄດ້ໜັງສືເລີຍເດ້ ຍ້າຍມານະ. ແລ້ວມັນຍາກເຮົາບັດນີ້ເນາະ. ແມ່ນ ນັກຮຽນເກົ່າເຮົາຮຽນຢູ່ຫັ້ນລະແມ່ນອັນ ໄດ້ເບິດ ແລ້ວຍັງແຕ່ນັກຮຽນໃໝ່ຫັ້ນແຫຼະບໍ່ໄດ້ນະ ທີ່ເຂົາເຈົ້າຍ້າຍມາໃໝ່. ໃຜຊິຂຽນກໍຂຽນ ບໍ່ຂຽນແລ້ວກໍແລ້ວ. ນັ້ນບໍ່ໄດ້ແຫຼະ ຕ້ອງໄດ້ບັງຄັບເຂົານະ ແບບເຂົາໃຫຍ່ແລ້ວເຂົາກໍຄຽດເດ້ ເຮັດຄຽດ ຄຽດແລ້ວກໍໄດ້ໃຊ້ລະບຽບເຂົາຫັ້ນແຫຼະ ຄຽດກໍໄດ້ຄຽດຫັ້ນແຫຼະ ແນວໃດ ເຮັດຜິດແລ້ວກໍໄດ້ໃຊ້ລະບຽບ ໃຊ້ລະບຽບແລ້ວກໍຢ່າຄຽດໃຫ້ຄູອາຈານຊີ້ນະ. ເກັບຕົ້ນນີ້ກ່ອນທຸກຄົນ ເຈັບເສັ້ນຂະໜາດ. ໂອ້ຍ ນີ້ນະ ໃຫຍ່ມາກ ແລ້ວມັນຍັງຕ່ຳ ເນາະ ຂະໜາດເກັບຫຼາຍເອົາແທ້ເອົາວ່າເດ້ຫັ້ນນະ ຫຼຽວໄປຍັງຄືແບບອັນ ກ້ຳຢູ່ ເຫັນໄໝ ເຕັມກະ ເຕັມກ້ອງລະ. ໂຮງງານທີທີ ຊິລຸລະຫຼັງຄາຢູ່ ບໍ່ເຫັນນະເດ້. ວ້າ ແຊ່ເຢັນໆກິນ. ໄປລະເດ້ ໄປສຳຫຼວດມື້ນັ້ນເດ້ ໄປທາສີໃຫ້ເຂົາເຈົ້າ ໄປຮຽນທາ ໄປລອງທາ. ໂອ້ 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 ເຈັບແມ່ນສະອອດເດເນາະ ແມ່ນະທຸກຄົນ ຊິເຕັມກັບລະ ຊິເຕັມກັບລະ ແຕ່ວ່າຍັງອັນ ຍັງບໍ່ລົງ ຍັງຫຼຽວໄປແລ້ວຍັງກ້ຳຢູ່. ເປັນຫຼາຍແທ້ວ່າ ຊ້ຳຊິກິນເນາະ ຫຼົ່ນຖິ້ມກໍມີ. ໄກ່ກໍເອົາມາກິນລະ. ໄກ່ກໍກິນເນາະນີ້. ຂີ້ໄກ່ນະ ລູກເບິ່ງແມ່ນີ້ ຂີ້ໄກ່ນະ. ເອົ້າ ແມ່ນຫວາ ຄິດວ່າແມ່ນອັນໝາກອັນນີ້ມັນເລະ. ໄກ່ມາກິນ ໄກ່ມາກິນ ນີ້ ແມ່ເບິ່ງຂີ້ໄກ່ແມ່. ໄກ່ກໍຂີ້ອັນເປັນສີກ້ຳເລີຍ. ເອີ ອອໂຕ້ກິນ ອອໂຕ້ກໍເປັນສີກ້ຳເລີຍແມ່ນບໍ່? ແມ່ນ ປ້າ ຢູ່ຫັ້ນນະບັກຫຼາຍ ປິດມາລະເດ້ນະ ພາກັນປິດມາລະ. ອັນນີ້ມັນສູງໂພດນະ ຍື້ເອົາ. ອູ້ ໝາກມັງກອນກຳລັງຊິເປັນ. ແຊບກໍມັງກອນຍັງຊິບວບ. ເອີ ມັງກອນອັນແດງຫັ້ນນະ. ອີຈ້ອຍມາຢູ່ ອັນຍັງບໍ່ທັນມາຢູ່. ອອໂຕ້ກິນບໍ່ ອອໂຕ້? ໄປຕະຫຼາດມາຫວາ ໄອ້ຕຸ້ຍ? ໂທຫາວິດີໂອຄໍເມື່ອກີ້ຍັງຄຸບຢູ່ບ່ອນນອນຢູ່ກັນ. ບໍ່ນາ ວາງໄປຫາເມື່ອກີ້ນີ້ນະ. ໂອ້ ຄິດວ່າ ວາງຕອນລົງໄປຫັ້ນນະ. ດຽວນີ້ຈະເປັນເຕະຕໍ່ລະ ຫ້າວບໍ່ຫ້າວລະ. ເຈັດໜັກໂພດຫວາ. ແຊບ ເອົາບໍ່ ອອໂຕ້? ກິນບໍ່? ມຶງມືກ້ຳບໍ່ລະນີ້ ເບິ່ງແມ. ສົ້ມ ສົ້ມ ມັນບໍ່ສຸກ ສົ້ມ ມັນເປັນສົ້ມແດງ ເປັນແດງ ແດງກ້ຳ ດຳໆເລີຍຫັ້ນນະ ຫວານ. ແຊບບໍ່? ເຈົ້າແຊບບໍ່ເຈົ້າ? ແຊບແທ້ຫວາ? ແຊບບໍ່? ແຊບແທ້ຫວາ? ລົມແມ່ຈະວ່ານີ້ເດີ ບັດມານີ້ບໍ່ລົມ. ຕຸ້ຍເດເປັນຈັ່ງໃດ? ຕຸ້ຍບໍ່ຈັກລາວຫວາ? ໂອ້ ໄປເຮືອນອີຈີພຸ້ນມື້ລະ. ເຂົາຈະໄປກິນຕຳບັກຫຸ່ງ ເອີ ຕຳເຂົ້າປຸ້ນບໍ? ກິນຕຳເຂົ້າປຸ້ນຢູ່. ບໍ່ໄດ້ໄປ. ມື້ນີ້ອີແມ່ມ້າງອັນນັ້ນ ອີພໍ່ອີແມ່ມ້າງລົກເປັດລົກໄກ່. ບໍ່ໄດ້ໄປ. ຕຸ້ຍໄປ ແຕ່ອີ່ຕຸ້ຍໄປ. ມາວະນີ້ ນີ້ເດັດຕື່ມ. ເບິ່ງເຂົາເຕະຕໍ່ບໍ່? ບໍ່ແມ່ນເຊແລ້ວວ່າຕານເຕະຕໍ່ນີ້. ໂອ້ ເອົາໂຕເຍີະຂຶ້ນເບົາໂຕເລີຍ. ໂອ້ ສີຄືກັນອີກ ສີເສື້ອນີ້ເນາະ. ອອໂຕ້ນອນນຳພໍ່ຕຸ້ຍເດີ. ຕົວະເນາະ. ອອໂຕ້ນອນນຳພໍ່ຕຸ້ຍເດີ. ມື້ຄືນນີ້ແມ່ຊິເອົາໄປນອນ ມອດຟືນມອດໄຟ ຜູ້ໜຶ່ງໄຫ້ກ້າຂຶ້ນ ໂອ້ຍ ຂະແມ່ເບດເດີ ມັນອອກມາ ໄປນອນໃນຕູ້ ສັນຍຸງຍາກກ່ອນ. ຕິດເປັນຕູ້ແຮງ ນອນຕັ້ງແຕ່ຫົວແລງຈົນ 4 ໂມງ ມັນຍັງຄ່ອຍນິ່ງ ມັນຍັງຄ່ອຍອັນ ປາກຄ່ອຍເວົ້າ ແລ້ວມັນປ່ຽນເພີດໃຫ້ມັນເອົານົມມັນກິນ. ບໍ່ນອນນຳແມ່ລະ. ຕື່ນເຊົ້າອະ? ຮະ? ນອນຢູ່ຕື່ນເຊົ້າອະ? ອອໂຕ້ອະ ກໍບໍ່ເຊົ້າ 5 ໂມງປາຍແລ້ວມັນຕື່ນ. ຈັບໄວ້ເລີຍ. ນີ້ ອັນນີ້ຂອງກຸກກິກ ເດັດເກືອບເຕັມເລີຍ ມີແຕ່ໜ່ວຍໃຫຍ່ໆເດ້ນີ້. ເອົາ ໄຂ່ບໍ່ໄດ້ອີກ. ເອົາ ເອີ ຢ່າມັນເຖາະ ໄຂ່ອັນນີ້ເດ້ ນີ້ ອັນນີ້ຂອງຈິກເອງ ເກັບໜ່ວຍແດງບາງອັນ ຊິເອົາໄປຈ້ຳກັບແຈ່ວ ຈ້ຳກັບເກືອນະ ແຈ່ວເກືອ. ເກືອບເຕັມເນາະ ທັງສອງປຸກເລີຍ. ຄ່ຳແລ້ວ ອຸ້ຍ ອັນນີ້ຍຸງແທ້ລະບໍ່ຕົບ ມີແຕ່ຕົບຍຸງລິ້ນລະບໍ່. ຄ່ຳແລ້ວເລີ່ມມີຍຸງແລ້ວເດ້. ໄປຮ້ານ ໄປຮ້ານອອໂຕ້. ໄປ ຊິອອກເມືອກ່ອນ ບັດນີ້ກໍໄດ້ ຄ່ຳລະ. ອຸ້ຍ ມາຈ່ອຍມາ. ອີຕູ້ມາ ອີຕູ້ມາ ຕູ້ ບໍ່ເບິ່ງນຳ. ໂອ້ຍ ຄືມັນຄຽດຫຍັງນີ້ແຫຼະ ຄືມັນຄຽດຫຍັງນີ້ເດ້. ມື້ນີ້ຄືວ່າບໍ່ປາກເນາະ. ເອີ ແຕ່ລະມື້ແງະໆໆ ຍຸງກັດເລີຍ ຍຸງກັດເລີຍ. ປະ ຍຸງຫຼາຍໆລະ ປະ. ພໍດີຍຸງບິນມາຈັບພໍດີ. ມາ ຢູ່ກັບພໍ່ຫວາ? ໄປຫາພໍ່ໂຕໄປ ຫາພໍ່ໂຕໄປ. ແລ້ວວຽກແລ້ວງານລະ. ໃສ່ເສື້ອເໝືອນກັນ. ເບິ່ງດູ ໄດ້ຈັກໂຕ? ໂຕໜຶ່ງ. ຍຸງລາຍເດ້ ຍຸງລາຍນ້ອຍໆນະ. ຕອນໂຕໜຶ່ງລະ ໄປຕູ້ດ່າກ່ອນ. ໄປ ບັດນີ້ ສັ້ນເນາະ ໄອ້ຕິກ ສັ້ນເນາະ. ກຳໄປເລີຍແຫຼະນັ້ນນະ. ດຽວນີ້ຄືວ່າມີແຮງ. ຖາມວ່າຊິຈື່ບໍ່ ບໍ່ຈື່ ບໍ່ຈຳດອກ. ຍອມລະ. ເຊົາແລ້ວ. ເຢັນໆເນາະ ແລ້ວແລງໆ ອັນນີ້ລະແມ່ນອັນລູກຄ້າເຂົ້າຮ້ານອູ້ຫຼາຍໆນະ. ອັນໃດອີກ? ເອົາ ບໍ່ໄດ້ເປີດໄຟອັນຕູ້ອັນນີ້ເນາະ. ນີ້ຄືສ່ຳນີ້ ມືດ. ຂະໜົມຕຸ້ຍເດ້ເທົ່າໃດ? ບໍ່ຮູ້ເດ້ ອັນຖາມເບິ່ງ. ໂອ້ ເປັບຊີຍັງບໍ່ໄດ້ເອົາເລີຍເດ້ ເອົາອອກເລີຍ. ຮ້ານຂອງ ອອໂຕ້ເວົ້າຫຍັງ? ອອໂຕ້ກິນເຂົ້າແຊບຫວາ? ໂຕ້ກິນເຂົ້າກັບແຈັບ. ໂອ້ຍ ແຊບ ແຊບ ແຊບ. ຍຸງກັດ ຍຸງກັດໜ້າຜາກກັບແກ້ມ. ໂອ້ຍ ມິດ ບັດນີ້ມິດ. ລອງກິນເຂົ້າ. ຮອກຊິອອກ. ຮອກຊິອອກ. ຮອກພໍດີ ຮອກພໍດີ ບໍ່ຄັນບໍ່? ເອົາ ເບິດແລ້ວເນາະ. ໄລ່ຄ່າເສຍຫາຍ ໄລ່ຄ່າເສຍຫາຍ. ເອົາອັນນ້ຳແພັກໜຶ່ງ. 36 ອັນດຽວອະ. ສາມລົບໜຶ່ງ ເປັນຊິອອກເມືອລະ ມືດລະ. ເພິ່ນເຮັດຫຍັງກິນເນາະມື້ແລງນີ້? ຍຸງອະ. ມີຈີນໃຫ້ໝົດແລ້ວຫວາ? ຍັງສອງສາມອັນນີ້ແຫຼະ. ຍັງເຫຼືອຫຼາຍແລ້ວພຸ້ນນະ. ສົດຈົນເບິດລະ ຈົນເບື່ອການ. ວ່າ ກໍບໍ່ຄ່ອຍໄດ້ກິນ ບໍ່ມີຫຍັງກິນເຂົ້າ ຫິວເຂົ້າແລ້ວຈຶ່ງມາຕົ້ມກິນ. ກິນຕະຫຼອດກໍເບື່ອເນາະ. ທຳອິດກໍແຊບຢູ່. ສີຊົມພູບໍ່ຄ່ອຍເຜັດປານໃດ ແຊບຢູ່. ມັກຕົວເຜັດໆ. ສີແດງເຜັດຢູ່. ແກງໜໍ່ມື້ນັ້ນຫວານ ມື້ວານນີ້ແຊບເນາະ. ແຊບແລ້ວບໍ່? ຕຳກະແຊບ ແຕ່ສົ້ມໄດ້ໜຶ່ງ. ຕາມີນາມາຫຼາຍ ເຂົາໂອນຕົວນີ້ເດີ ອູໄດ້ບອກເຂົາເຈົ້າວ່າ ປົກກະຕິທີ່ຄົນ 126,000 ແລ້ວກະນະ ຫັກລົບຄ່າໝາກເຜັດ 50,000. ໝາກເຜັດ 50,000 ພຸ້ນນະ. ອໍເນາະ ບໍ່ ທີ່ຈິງບໍ່ໄດ້ໃຫ້ໝາກເຜັດເດ້ ໃຫ້ຜູ້ສາວ ໃຫ້ຄ່າຢືມລົດຜູ້ສາວ. ແຍກກັນດີເດ້ ຈ່າຍມັນດອກ ຈ່າຍມັນດອກ. ຕາມນີ້ແຫຼະເນາະ. ເອີ ໂອເຄ ຊິເມືອກ່ອນ ເວລາກັນເດີທຸກຄົນ ເພາະວ່າຄ່ຳແລ້ວເນາະ ຕິກເອງກະຊິອອກເມືອລະ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລອງຊານແດ່ເດີທຸກຄົນ. ບາຍບາຍ.